ພື່ອຍົກລະດັບຄວາມຮູ້ຄວາມສາມາດທາງດ້ານສິລະປະຍຸດຍຸດທະວິທີ ໃຫ້ພະນັກງານນັກຮົບມີຄວາມຮູ້ຄວາມສາມາດທີ່ແນ່ນອນ, ມີພິກໄວຄ່ອງແຄ້ວ, ຮັບປະກັນການກຽມພ້ອມສູ້ຮົບ ແລະ ຮັບໃຊ້ສູ້ຮົບໄດ້ໃນທຸກກໍລະນີຕ່າງໆທີ່ອາດຈະເກີດຂຶ້ນ. ເປັນການກະຕຸກຊຸກຍູ້ໃຫ້ນາຍ ແລະ ພົນທະຫານປະຕິບັດຂໍ້ກຳນົດກົດລະບຽບຂອງກອງທັບຢ່າງເປັນປົກກະຕິ, ປັບປຸງກົມກອງໃຫ້ມີລະບຽບວິໄນເຂັ້ມງວດ, ຝຶກຝົນກຳລັງແຮງກາຍໃຫ້ນາຍ ແລະ ພົນທະຫານມີສຸຂະພາບແຂງແຮງ, ທົນທານ, ແຂງແກ່ນ, ກຽມພ້ອມຮັບໃຊ້ໜ້າທີ່, ກຽມພ້ອມສູ້ຮົບ ແລະ ສູ້ຮົບໃນທຸກເງື່ອນໄຂກໍລະນີ. ສະຫາຍພັນໂທ ອານຸຕາ ພະຄູນແສງ ເລຂາຄະນະພັກຮາກຖານ, ຫົວໜ້າການເມືອງກອງພັນ 417 ໃຫ້ຮູ້ວ່າ ກອງພັນ 417 ແມ່ນກົມກອງຮາກຖານໜຶ່ງທີ່ຂຶ້ນກັບກອງພົນທີ 3. ນອກຈາກຈະເຄື່ອນໄຫວເຮັດໜ້າທີ່ປົກປັກຮັກສາຄວາມສະຫງົບຂອບເຂດຮັບຜິດຊອບຕາມຄວາມຮຽກຮ້ອງຕ້ອງການຂອງຂັ້ນເທິງ ແລະ ປະສານສົມທົບກັບອຳນາດການປົກຄອງທ້ອງຖິ່ນບ້ານອ້ອມຂ້າງ, ທັງເຮັດໜ້າທີ່ປ້ອງກັນຍຸດທະສາດສຳຄັນຂອງປະເທດຊາດ ເພື່ອຮັບປະກັນເຮັດໃຫ້ສະພາບຂອບເຂດກົມກອງຮັບຜິດຊອບມີຄວາມສະຫງົບໂດຍຢ່າງໜັກແໜ້ນແລ້ວ, ຄະນະພັກຄະນະບັນຊາກົມກອງຍັງໄດ້ສຸມໃສ່ອົບຮົມຫັດແອບ, ຮ່ຳຮຽນການເມືອງ, ການທະຫານ ແລະ ພະລາທິການ ເພື່ອປັບປຸງລະບຽບແບບແຜນ, ມີຄວາມໜັກແໜ້ນເຂັ້ມແຂງໃນທຸກດ້ານ, ປະຕິບັດຂໍ້ກຳນົດເຈັດລະບອບ 18 ວຽກໃນມື້ໜຶ່ງຂອງກອງທັບ, ກໍຄືຂອງກົມກອງເປັນປົກກະຕິ ແລະ ເຂັ້ມງວດ. ແລ້ວກະວຽກງານທີ່ເຮັດໃຫ້ສະພາບມີຄວາມສະຫງົບນະ ໄດ້ຈັດ ທາງກົມກອງເຮົານະ ຈະໄດ້ຈັດຕັ້ງແບ່ງຄວາມຮັບຜິດຊອບໃຫ້ແຕ່ລະກອງຮ້ອຍນະ ລົງຮັບຜິດຊອບວຽກແຕ່ລະບ້ານ, ໂດຍສະເພາະແມ່ນກົມກອງພວກເຮົາ ແມ່ນຮັບຜິດຊອບຢູ່ໃນເກົ້າໝູ່ບ້ານ ແລະ ຍັງໄດ້ສົມທົບການແລກປ່ຽນສະພາບ ແລະ ເກັບກຳສະພາບການເຄື່ອນໄຫວຂອງກຸ່ມຄົນບໍ່ດີທີ່ລີ້ຊ່ອນ ເພື່ອຫວັງຈະສ້າງຄວາມບໍ່ສະຫງົບ ແລະ ນອກນັ້ນເຈົ້າເຮົາຍັງໄດ້ສົມທົບກັບເຈົ້າໜ້າທີ່ຂອງລ້ອນ ແລະ ປ້ອງກັນ ຕິດຕາມສະພາບທີ່ຈະເກີດຂຶ້ນ. ພ້ອມກັນນັ້ນຍັງໄດ້ແກ້ໄຂສະພາບທີ່ຕ່າງໆ ຢູ່ໃນຂອບເຂດກົມກອງຂອງເຮົາຮັບຜິດຊອບ. ອັນທີສອງນີ້ ໄດ້ຍົກຄວາມຮັບຜິດຊອບໃນການເຄື່ອນໄຫວແກ້ໄຂໜໍ່ແໜງໃນທີ່ຈະເກີດຂຶ້ນ, ໄດ້ເອົາໃຈໃສ່ໃນການກຽມພ້ອມສູ້ຮົບ, ຈັດຕັ້ງລະບົບປະຈຳການຕະຫຼອດ 24 ຊົ່ວໂມງ, ໄດ້ຈັດຕັ້ງກຳລັງອອກເຄື່ອນໄຫວສາລະເວເປັນປົກກະຕິ ແລະ ຖືເອົາການປ້ອງກັນເວນຍາມຢູ່ສູນບັນຊາ ແລະ ສ້າງຄັງ ແລະ ບັນດາເປົ້າໝາຍທີ່ສຳຄັນ, ໂດຍເຮັດໃຫ້ໄລຍະຜ່ານມາກໍມີຄວາມສະຫງົບ 100 ສ່ວນ 100. ວຽກງານອົບຮົມຫັດແອບໄດ້ເອົາໃຈໃສ່ອົບຮົມວຽກງານການເມືອງ, ສິລະປະຍຸດຍຸດທະວິທີ, ລະບຽບກິລາ ແລະ ວິຊາສະເພາະຈຳນວນໜຶ່ງ. ໂດຍສະເພາະປີນີ້ ກົມກອງໄດ້ຈັດຕັ້ງຊ້ອມຮົບຍິງລູກປືນແທ້ຂັ້ນໝວດເພີ່ມທະວີ. ນອກນີ້ກອງພັນຍັງເປັນສູນຝຶກອົບຮົມທະຫານໃໝ່ປະຈຳປີ 2024 ຈຳນວນພົນ 75 ສະຫາຍ, ຍິງ ເກົ້າສະຫາຍ. ໃນການອົບຮົມຫັດແອບແມ່ນເລັງໃສ່ພາກການເມືອງ, ການທະຫານ, ພະລາທິການ, ເຕັກນິກ ເພື່ອຍົກລະດັບຄວາມຮູ້ຄວາມສາມາດຂອງທະຫານໃໝ່, ມີລະດັບສິລະປະຍຸດຍຸດທະວິທີອັນແຫຼມຄົມ, ມີກຳລັງພຽງພໍເພື່ອກຽມພ້ອມປະຕິບັດໜ້າທີ່ຢູ່ກົມກອງຂອງຕົນສັງກັດຢູ່ໄດ້ເປັນຢ່າງດີ. ສະຫາຍສິບເອກ ຄຳເພັດ ຄູສອນພາກລະບຽບອົບຮົມທະຫານໃໝ່ ໃຫ້ສຳພາດວ່າ. ແລະ ປັດຈຸບັນໄດ້ຈັດຕັ້ງຫັດແອບກ່ຽວກັບພາກລະບຽບ ຮູບແຖວຄົງທີ່ເຄື່ອນທີ່ ມືເປົ່າ. ແຕ່ວ່ານອກຈາກລະບຽບແລ້ວ ເຮົາກໍຍັງໄດ້ສຸມໃສ່ກ່ຽວກັບການຫັດແອບສິລະປະຍຸດຍຸດທະວິທີ ເພື່ອໃຫ້ບັນດາສະຫາຍທະຫານໃໝ່ທີ່ວ່າມີຄວາມຮູ້ຄວາມສາມາດທີ່ວ່ານຳໄປໃຊ້ໃນກົມກອງ ໃຫ້ມີປະສິດທິພາບ ແລະ ມີຄວາມສາມາດເພື່ອຮັບຮູ້ກ່ຽວກັບສິລະປະຍຸດຍຸດທະວິທີ ກ່ຽວກັບພາກລະບຽບຕ່າງໆ. ຖືວ່າພາກປະຕິບັດຕົວຈິງ ຖືວ່າໄດ້ເລີ່ມຕົ້ນຮຽນຕັ້ງແຕ່ອາທິດແລ້ວ ຖືວ່າຈົນສືບຕໍ່ມາເຖິງປັດຈຸບັນ. ສະຫາຍພັນໂທ ອານຸຕາ ພະຄູນແສງ ເລຂາຄະນະພັກຮາກຖານ ຫົວໜ້າການເມືອງກອງພັນ 417 ໃຫ້ຮູ້ຕື່ມວ່າ ໄປຄຽງຄູ່ກັນນັ້ນ, ຄະນະພັກຄະນະບັນຊາຍັງໄດ້ເອົາໃຈໃສ່ຕໍ່ວຽກງານຄຸ້ມຄອງທັບ, ລ້ຽງດູທັບ ໂດຍປະຕິບັດຕາມທິດນຳ ສີ່ປູກ ສີ່ລ້ຽງ ທີ່ກົມໃຫຍ່ພະລາທິການກອງທັບວາງອອກ, ກໍຄືຕົວເລກຄາດໝາຍສູ້ຊົນທີ່ກົມກອງກຳນົດໃຫ້. ໃນນັ້ນ, ອັນທີ່ພົ້ນເດັ່ນແມ່ນໄດ້ປຸກລະດົມພະນັກງານນັກຮົບ ທຳການຜະລິດແກ້ໄຂຊີວິດການເປັນຢູ່ ດ້ວຍການປູກພືດຜັກຊະນິດຕ່າງໆຕາມລະດູການ, ລ້ຽງສັດໃຫຍ່ສັດນ້ອຍ, ເຊິ່ງແຕ່ລະປີກົມກອງສາມາດສ້າງລາຍຮັບເຂົ້າຄັງລວມຈາກແຫຼ່ງຕ່າງໆ ໄດ້ຈຳນວນຫຼາຍຮ້ອຍລ້ານກີບ, ສາມາດຮັບປະກັນໃຫ້ອ້າຍນ້ອງໄດ້ກິນອີ່ມນຸ່ງອຸ່ນ, ມີອາຫານຄົບທາດບຳລຸງຢ່າງເປັນປົກກະຕິ. ຈາກແຫຼ່ງທ່າແຮງບົ່ມຊ້ອນທີ່ກົມກອງຂຸດຄົ້ນມາໄດ້ນັ້ນ, ໂດຍສົມທົບກັບທຶນທີ່ຂັ້ນເທິງສະໜອງໃຫ້, ກົມກອງໄດ້ປົວແປງກໍ່ສ້າງສະຖານທີ່ປົດຄ້າຍໃຫ້ມີຄວາມແໜ້ນໜາຖາວອນ, ເພື່ອສ້າງໃຫ້ກົມກອງກາຍເປັນກອງວັດທະນະທຳທີ່ມີລະບຽບແບບແຜນທັນສະໄໝເທື່ອລະກ້າວ.